ຍັງບໍ່ໄດ້ອັດ ຍັງບໍ່ໄດ້ເຈາະເຂັມໄຟ. ຕົວນີ້ກໍຄືຕັດອອກມາຈາກຕົວນີ້ແຫຼະ. ຕົວນັ້ນຊິເຈຍໃຫ້ເບິ່ງ. ລົງລາຍລະອຽດບໍ່ໄດ້ເດີ ຢູທູບລົບຫຼາຍ. ຕົວນີ້ຊິເປັນໂຈມໜ້າ ລະບົບປົດລາວກະບໍ່ມີນັອດ ຄືເກົ່າຕາມເຄີຍ ບໍ່ມີນັອດ. ເປັນແສກ ເປັນແສກຈັ່ງຊີ້ ເພື່ອມັນເຂົ້າຕົວນັ້ນແຫຼະ ແລ້ວກໍຄ່ອຍເຈຍແຕ່ງເອົາ. ເຈຍແລ້ວກໍມາຂຶ້ນແບບ. ດຽວຊິເຮັດຕົວລັອກລາວ ປົດໄວ ບໍ່ມີນັອດ ມີແຕ່ດຶງອອກໂລດ. ແລ້ວກໍມາເຈາະສະຫຼັກ. ດຽວເຮັດໂຈມໜ້າແລ້ວ ຊິເຮັດເຂັມໄຟໃຫ້ເບິ່ງອີກ. ບາງຄົນກໍບອກວ່າແພງ ແຕ່ມັນກໍບໍ່ມີໃຜເຮັດລະແບບນີ້ ພຸ້ນ ມີແຕ່ຕ່າງປະເທດພຸ້ນ ເຮັດຊ່ຳຊິໄດ້. ແພງກໍບໍ່ເປັນຫຍັງ ຂ້ອຍໃຊ້ເອງ ຂ້ອຍຕົວນີ້. ວາບລົງຮຽບຮ້ອຍ. ໂຕນີ້ງາມໆເລີຍ ໂຕນີ້ ໃສ່ເລົາ 8 ມິນ ຂັດປອກ ຕິດກ້ອງ. ຖີບບາກໃຫ້ມັນເຂົ້າກັນແລ້ວ. ເຮົາກໍມາສ້າງໂຕນີ້ ໂຕທີ່ວ່າຊິລັອກເລົາ. ນີ້ ໃຜຢາກເຮັດ ມັນກະຊິລັອກຢູ່ແນວນີ້. ເວລາຫັກນີ້ຕ້ອງໃຫ້ໂຕນີ້ດັນກັບໂຕນີ້ໄວ້ ມັນຈຶ່ງຊິບໍ່ມາໜ້າ. ເວລາຫັກລຳຊິມີເຫຼັກຢູ່ນີ້ ເຫຼັກຢູ່ນີ້ ຈອດແປະໄວ້ຢູ່ນີ້ ໃຫ້ໄປດັນໂຕເຕກະສອບ. ໂຕເຕກະສອບ ມັນຊິຢູ່ແນວນີ້ ມັນຊິມີເຫຼັກໂຕໜຶ່ງຈອດຢູ່ໃນ ໂຕນີ້ດັນໄປ ແຕ່ວ່າໂຕນີ້ຕ້ອງຄ້ຳໄວ້ເດ້ ໂຕນີ້ ຄືດັນໃສ່ໂຕນີ້ຄ້ຳໄວ້. ເວລາຫັກໂຕນີ້ມັນກໍຊິຂຶ້ນໄປເຕະກະສອບ ດັນຂຶ້ນໄປຈັ່ງຊີ້. ຊິເຮັດລະບົບເຂັມໄຟໃຫ້ເບິ່ງອີກ. ໃຜເບິ່ງຈົບຄລິບນີ້ຖືວ່າເຮັດເປັນນະ. ດຽວຊິຫາສູນເຂັມໄຟໃຫ້ເບິ່ງເດີ. ແລ້ວກໍເຈຍແຕ່ງນຳຫຼັງ.